ແບບວ່າເຮົາ ອັນນີ້ເຮົາບຸ ເຮົາຫວ່ານແລ້ວເຮົາກໍໄປຖອນມາປູກບໍ ມາບົງ? ເຮົາຕ້ອງຫວ່ານເອົາຫວຽງກ່ອນ. ມັນຈຶ່ງລົງມາປູກໄດ້ ຄືຕົ້ນສາລີແລ້ວເຮົາກໍປະຊະກ່ອນ. ເອີ ເຈົ້າໄປເບື້ອງນັ້ນ ເພາະວ່າດິນຄືຜົງ. ມື້ນັ້ນພີ່ນ້ອງເອີຍ ຄົນ ແບບວ່າເຮົາ ອັນນີ້ເຮົາບຸ ເຮົາຫວ່ານແລ້ວເຮົາກໍໄປຖອນມາປູກບໍ ມາບົງ? ເຮົາຕ້ອງຫວ່ານເອົາຫວຽງກ່ອນ. ມັນຈຶ່ງລົງມາປູກໄດ້ ຄືຕົ້ນສາລີແລ້ວເຮົາກໍປະຊະກ່ອນ. ເອີ ເຈົ້າໄປເບື້ອງນັ້ນ ເພາະວ່າດິນຄືຜົງ. ມື້ນັ້ນພີ່ນ້ອງເອີຍ ຄົນ ຂ້ອຍຄິດວ່າແບບນີ້ນ້ຳຊິອັ່ງ ແບບວ່າມັນຂັງແບບ ບໍ່ ຄືເຫັນແບບນັ້ນມັນເປັນນ້ຳ. ອັນນັ້ນມັນຕ່ຳເດ້. ອັນນີ້ມັນສູງຢູ່. ຝົນ. ອໍ ຍາມເຮົາດຳນາປະມານເດືອນຫຍັງເກາະ ເດືອນ 9 ເດືອນ 10 ບໍ່ ຕົກນ້ຳຖ້ວມ. ເດືອນ 5 ເດືອນ 6 ນີ້ແຫຼະວະ. ເປີດເພງ ເພງພາສາຂະເໝນໃຫ້ແດ່. ເຈົ້າຊິຟ້ອນບໍ່? ຢ່າເປີດນະ ຂ້ອຍຊິລົງບໍ່ໄດ້. ຄົນມັກມ່ວນເດ້. ໂອ້ ເວລາປີ ເດືອນສົງການນະ ເຂົາຫິ້ວປີກມາ. ຫິ້ວ ເຈົ້າ ຫິ້ວປີກເຈົ້ານະ. ກິນເບຍກັບເຈົ້າ. ອໍ ສະຫຼອງປີໃໝ່ເດ້. ໄປບາດນີ້ ເຈົ້າວ່າເມົາແລ້ວເມືອ. ຊີວິດຂອງຊາວວຽງຄຳ ປູກຜັກ ແມ່ນ ມີແຕ່ວຽກ ມັນເປັນແຕ່ວຽກເນາະ. ແມ່ນ ໄຄຢູ່ດອກ ມີວຽກເຮັດ ໄຄກວ່າບໍ່ມີແນວເຮັດ. ນີ້ແຫຼະພີ່ນ້ອງເອີຍເນາະ ເພິ່ນປູກຜັກປູກຫຍ້າ. ຈັກມື້ມັນຍັງຊິຕິດນີ້? ປະມານສອງສາມມື້. ອໍ ເອີ ຕິດແລ້ວຈັ່ງຊິໂຫຍເນາະ. ແມ່ນ ສອງມື້ເນາະ ສອງມື້ກໍຕິດແລ້ວນີ້. ປະມານມື້ສອງມື້ນີ້ແຫຼະ. ສອງມື້ນີ້ແຫຼະ. ເນົາະ ເຮົາໄປຕັ້ງທາງ ສົມວ່າສາວບ້ານຊອກປູກພີ່ນ້ອງ ປູກຜັກ. ນີ້ແຫຼະ ພໍ່ແມ່ແຫຼະ. ເດີ ເຮົາມາແຕ່ຢູ່ໄທ. ບໍ່ມາກໍຢ່າ ອ້າຍ ມັນແດດຮ້ອນຫະ. ສອງ ແຕ່ວ່າມັນຢູ່ໄທ ບາດນີ້ບໍ່ໄດ້ຕິດຕໍ່ ຂອງພໍ່ແມ່ຕົວເອງ. ຕອນເຮົາມາ ສະໄໝເຮົາມາ ບັດນີ້ມີໂທລະສັບເດີ ສະໄໝເພິ່ນມາ. ຍັງຈື່ໜ້າພໍ່ໜ້າແມ່ຢູ່ບໍ່ຊະ? ໜ້າແມ່ແລ້ວ. ໂອ້ ເພິ່ນຮູ້ຈັກບໍ່? ບໍ່ມີເລີຍ ບໍ່ມີເລີຍ. ວັນຂ້ອຍມາປີສຸດທ້າຍ ແມ່ເຮົາກັບພໍ່ເຮົາເລີກກັນ ຂ້ອຍນ້ອຍໆ ມີແຕ່ແມ່ຄຸນ. ທັງພໍ່ລາວລ້ຽງຂ້ອຍ. ຕອນຂ້ອຍໄປໄທອາຍຸລາວ 89 ຄົນຂ້ອຍ ລາວຍັງບໍ່ຈັກພໍກັນເລີຍ. ເມື່ອກ່ອນເຄີຍຕິດຕໍ່ກັນຢູ່ບໍ່? ຕັ້ງແຕ່ເຈົ້າໄປໄທຄັ້ງແລກເດ້? ບໍ່ໄດ້ຕິດຕໍ່. ໄປແລ້ວງຽບເລີຍ? ແມ່ນ. ຄູ່ມື້ກໍຄິດຢາກໄປຢູ່ບໍ່? ຢາກໄປກໍໄປ ແຄ່ຊິລ້ຽງລູກ. ຫາຍາ ຍາກໍວ່າບໍ່ໄປກໍບໍ່ໄດ້ກິນ. ລາວກໍບໍ່ມີຄືກັນ ແມ່ກໍໄດ້ ຊາຍຫຼາຍ ເປັນລູກຊາຍເຂົາວ່າ ແຕ່ເພິ່ນບໍ່ໃຫ້ເຈົ້າຢູ່ ເຈົ້າຈະໄປຢູ່ທາງໃດ ສົມມຸດວ່ານາຍຈ້າງເຮັດ ສົມມຸດວ່າຜິດກັນກັບເພິ່ນ ມີສົມມຸດຢູ່ ກໍບໍ່ຈັກທາງຄືກັນ ບໍ່ຈັກທາງຢູ່ ຢູ່ໃນບ້ານນີ້ແຫຼະວະ ຂໍຢູ່ນຳເພິ່ນກ່ອນນີ້ແຫຼະເນາະ ເຈົ້າຊິໄປແບບໃດ ເຮົາບໍ່ຮູ້ຈັກຜູ້ໃດເດ້ ແບບວ່າຄົນໃນບ້ານຊ່ອງນີ້ ເຈົ້າຮູ້ຈັກຫຼາຍຄົນຢູ່ບໍ່ນີ້? ບໍ່ຮູ້ຈັກຜູ້ໃດ ອັນນີ້ບໍ່ ເພິ່ນວ່າຊາວບ້ານຊ່ອງໃຫຍ່ ໃຫ ຍ່ເປັນຜູ້ສູງ ໃຫຍ່ ແຕ່ກີ້ຫາໃຫຍ່ໃດ ໃຫຍ່ບໍ່ແຕ່ກີ້ນີ້ ແຕ່ກີ້ນະໃຫຍ່ ແບບລຸ້ນພໍ່ປູ່ແມ່ຍ່າເຮົາຫັ້ນນະ ໃຫຍ່ ຄູ່ມື້ນີ້ນ້ອຍລົງ ຄູ່ມື້ນີ້ບໍ່ມີແລ້ວ ບໍ່ມີແລ້ວເນາະ ຊຸມື້ສູບຢາຊອງຕິ ຢາຊອງ ອໍ ເກີດມາກໍຍັງທັນຜູ້ໜຶ່ງເດ້ ບອກຢາລາວໃຫຍ່ນະ ເຈົ້າກໍໄດ້ສູບນຳກັນຢູ່ບໍ່? ບໍ່ແລ້ວ ຢ້ານວ່າ ບໍ່ແລ້ວ ມີແຕ່ເບິ່ງຊື່ໆແຫຼະເນາະ ອໍ ຖາມເລືອດຖອນແລ້ວເຂົາເຊື່ອແລ້ວ ມັນສູບກອກຢາໃຫຍ່ ເຂົາຕັ້ງໄວ້ແລ້ວແຫຼະ ສ່ຳໂປ້ມືນີ້ບໍ່ ຫຼືວ່າໃຫຍ່ກວ່າຫັ້ນ? ໂອ້ ໃຫຍ່ກວ່າໂປ້ມືອີກຈ້ະ ອໍ ພາກັນແຕ່ລະມື້ນີ້ກໍມີແຕ່ເຮັດແບບນີ້ແຫຼະເນາະ ແຕ່ລະມື້ແຕ່ລະວັນ ຕື່ນເຊົ້າມາປູກຜັກ ຕັດຜັກ ປູກຜັກຕັດຜັກ ອາຊີບປະຈຳ ໄຄກວ່າເຮົາບໍ່ມີຫຍັງເຮັດເນາະ ຢູ່ກໍຢູ່ຊື່ໆ ຄືວ່ານັ້ນແຫຼະ ໄດ້ເຮັດກໍຍັງວ່າພໍໄດ້ຊື້ໝາກພິກເກືອແປ້ງນົວ. ເອົາແຕ່ສອງຄລິບນີ້ມາແລ້ວກໍໄດ້ ເພື່ອຊິມາເຮົາໄປເສຍນ້ຳມັນຫຼາຍໄດ໋. ຂ້ອຍກໍບໍ່ຮູ້ ໃຫ້ມາທີ່ບ້ານເຮົາມາກ່ອນ ຊິໄດ້ເຂົ້າ. ເຈົ້າບໍ່ໄດ້ເມືອເດ້ບັດນີ້ ໄດ້ຫຍັງ ຄວາມໝາຍໄດ້ຫຍັງ ຂ້ອຍວ່າບໍ່ໄດ້. ມີຄົນສອນວ່າ ວ່າໃຫ້ເອົາເຂົ້າໄດ້ ນາຍຈະວ່າ ບໍ່ເອົາເຂົ້າ ຄວາມໝາຍ ເຂົາຕ້ອງຫາ ເຮັດຕ່າງຫາກ ເຮັດຕ່າງຫາກໂລດຕິ. ເພິ່ນບອກວ່າເຮົາເຮັດຕ່າງຫາກເນາະ ເຮົາບໍ່ມີສະມາຄົມຈັ່ງໃດ. ບໍ່ມີກໍແກ່ຖິ້ມ ແມ່ນຢູ່ ບໍ່ມີ. ນີ້ແຫຼະ ເພິ່ນປູກຜັກປູກຫຍ້າ ພີ່ນ້ອງເອີຍ ຊີວິດບ້ານນີ້ທຸກຫຼັງຄາບໍ່? ບໍ່ໄດ້ເປັນຫຼັງເຮືອນເລີຍ. ໂອ້ ຄິດວ່າໃນໝົດໝູ່ບ້ານນີ້ ອາຊີບມີແຕ່ວ່າເຮັດຜັກຢ່າງດຽວ ບໍ່ເນາະ ມັນແລ້ວແຕ່. ບໍ່ ແບບວ່າມັນເປັນໜ້າຝົນນີ້ ເຂົາຊິປູກເຂົ້າເດ້. ອໍ ຍາມຝົນໄດ້ເຮັດນາເດ້ ເຮັດນາປົກກະຕິນະ. ເຈົ້າ ເຈົ້າ ເຈົ້າ. ຄັນວ່າຍາມແລ້ງແບບນີ້ ປູກຜັກ ປູກຜັກ ແຖວນີ້ແຫຼະ ຕົກໜ້າຝົນ. ນອກຈາກຜັກນີ້ບໍ່ ຢ່າງອື່ນນີ້ບໍ່ມີບໍ່ ແບບວ່າປູກແບບຢ່າງອື່ນ ປູກແຕງໝອກແຕງໂມ ແຕງກະນັ້ນປູກ? ປູກກັບ ປູກກໍແຕ່ມີແຕ່ຜູ້ປູກເນາະ ແຕ່ບ້ານມີບໍ່ຜູ້ໜຶ່ງສອງຄົນ. ໂອ້ ປານນັ້ນແຫຼະ. ເຈົ້າ ເຈົ້າ. ແບບແຕງໂມຫັ້ນນະ. ມັນເຮັດຍາກເດ້ ຢາມຫຼາຍເລີຍນະ. ອັນນີ້ປູກຜັກປູກຫຍ້າ ຊີວິດ. ຄືຜັກນີ້ກະ ມັນສ່ວນຫຼາຍກໍມີແຕ່ແຖວນີ້ເນາະ. ຝັ່ງນັ້ນເດ້ຊະ ບໍ່ມີບໍ່? ບໍ່ມີໃດ. ອໍ ມີແຕ່ແຖວນີ້ກັບແຖວໄປອີກໜ້ອຍໜຶ່ງ ແລ້ວກໍແຖວບ້ານນີ້ມີເບິດ. ອໍ ເຂດນີ້ມີແຕ່ຜັກໝົດເນາະ. ແມ່ນ ສ່ວນຫຼາຍ ແຕ່ວ່າກໍປູກຜັກຄືກັນບໍ່ ຫຼືວ່າປູກແບບວ່າ? ກໍປູກຄືກັນນີ້ແຫຼະ. ສ່ວນຫຼາຍນີ້ຊິຄືກັນເນາະ. ແມ່ນ ບາງຄົນກໍປູກກະຫຼ່ຳດອກກະຫຼ່ຳຫ້ວຍນະ. ຖ້າຊອບກໍປູກຢູ່ ແຕ່ບໍ່ຫຼາຍນະ ຄືພວກເຂົາເຈົ້າເຮັດ. ຖ້າເຮົາມີທຶນເຮົາກໍປູກເອົາເອງເນາະ ມັນກໍພໍອັນນັ້ນ ຄືວ່ານະ ມັນກໍຕ້ອງ ອັນນີ້ກໍໃຊ້ຢາໃຊ້ຝຸ່ນໃຊ້ຝຸ່ນອີກ. ຢາເຮົາກໍສີດຢູ່ແລ້ວ ຢາຂ້າມົກຂ້າເບ້ຍ. ແບບເພິ່ນຈ້າງສີດຫືດສີດຢາຕ່າງຫາກບໍ່ ຫຼືວ່າ? ເຮົາສີດເອງ ອັນນີ້ຂອງລາວ ອັນນີ້ເຮົາຮັບຈ້າງຊື່. ຢ້ານວ່າຈ້າງແບບວ່າ ສົມມຸດວ່າເຈົ້າມາເຮັດວຽກແບບນີ້ ເພິ່ນກໍຈ້າງແບບໃຫ້ເຈົ້າສີດຢາ ແບບນັ້ນຈັ່ງຊີ້. ຄືລາງຄົນເຂົາຮັບສີດ ເຂົາກໍສີດໃຫ້ເຮົານະ. ເຈົ້າ ເຈົ້າ ເຈົ້າ. ມັນບໍ່ຖືກໄດ ກໍຫຼາຍກີບເຕີບຢູ່ ຫຼາຍພັນເຕີບຢູ່ ແສນສອງແສນໄດ້. ບົງແລ້ວກໍໄປຕັດຕໍ່ເນາະ ສົມມຸດວ່າມີງານຕັດກໍໄປຕັດຕໍ່. ເອີ ຕັດແລ້ວກໍຕັດ ແລ້ວກໍໄຖຂົນບົງໃໝ່ເຮັດໃໝ່. ຕັດແລ້ວກໍໄຖ. ຊາວສວນເງິນນີ້ແຫຼະ ມີໄດ້ຄືກັນ. ແມ່ນຢູ່ ໃຄຢູ່ເພິ່ນບໍ່ໄດ້ຂຸດເປັນຮ່ອງຄືແບບ ບາງຄົນກໍເຂົາບໍ່ມີນາແບບນີ້ກໍ ເຊົາ ເຊົາ. ມີແຕ່ຂ້ອຍນາກໍບໍ່ມີ ເຮົາປູກນຳເຈົ້າຂອງນານີ້ວ່ານາເຂົາບໍ່ເຮັດເອງ ຫຼັງນາຊື່ວ່າຈະມີນາແຕ່ຈະບໍ່ໄດ້ເຮັດ ກໍບໍ່ມີຄວາມໝາຍຫຍັງ. ນ້ຳບໍ່ໃຫ້ ອີຫຍັງບໍ່ໃຫ້ ເງິນໄຟບໍ່ໃຫ້ ເຂົາກໍບໍ່ໄດ້ວ່າ. ເຂົາບໍ່ໄດ້ເຮັດ. ນີ້ແຫຼະພີ່ນ້ອງເນາະ ຊີວິດຄົນທຳສວນ. ເບິ່ງເພິ່ນປູກຜັກແລ້ວພີ່ນ້ອງເອີຍ ທາງບໍ່ຈ່ອຍກໍຊິຖ່າຍຮອບໆໃຫ້ພໍ່ແມ່ພີ່ນ້ອງເບິ່ງ FC ເນາະ ວິທີຄົນເຮັດສວນເຮັດໄຮ່ພີ່ນ້ອງເອີຍ. ນີ້ແຫຼະຊີວິດຊາວຂະເໝນພັດຖິ່ນພີ່ນ້ອງເອີຍເນາະ ເພິ່ນກໍມາຢູ່ກັບຜົວ ມາຍ້າຍມາຢູ່ເນາະ ກໍຖືວ່າຢູ່ຈົນແບບບໍ່ຈັກທາງເມືອ ຫຼືວ່າລາວຮູ້ກໍບໍ່ຈັກ ພີ່ນ້ອງເອີຍ. ຈັ່ງໃດເຮົາກໍຈ່ອຍກໍບໍ່ຈັກຄືກັນເນາະ ເພາະວ່າເພິ່ນກໍມາຈົນລູກຈົນໃຫຍ່ຫັ້ນແຫຼະ. ຊີວິດຂອງຄົນເຮົາກໍນີ້ແຫຼະ ສູ້ຊີວິດມາ ຖ້າບໍ່ສູ້ກໍບໍ່ໄດ້ກິນ. ປູກແຄ່ສອງໜ້ານັ້ນນີ້ບໍ່? ອໍ ຄືເພິ່ນຍັງບໍ່ໄດ້ຫົດນ້ຳໃຫ້. ອໍ ເຂົາເພັນຢູ່ ເຈົ້າລະ ເຂົາເພັນ ເຂົາເຊົ້າເປັນເຂົາເພັນ. ເຂົາເພັນລະເປັນເຂົາແລງ ແຕ່ລະເທື່ອ. ເຈົ້າ ຢູ່ຫ້ອງສວນບໍ່ມີເວລາຊິກິນເຂົ້າ ແຕ່ລະເທື່ອ ສະຄູຜັກໃຫ້ ເຮັດຄູຜັກ ຄູຜັກນີ້ເພິ່ນກໍເຮັດເອງ. ອໍ ເຮັດເອງ ເຮົາມີໜ້າທີ່ປູກກັບໜ້າທີ່ຕັດຢ່າງດຽວ. ເພິ່ນຄືບໍ່ຈ້າງປະຈຳເລີຍ ແບບຈ້າງເປັນເດືອນໂລດ. ອໍ ແມ່ນຢູ່ ມັນມີບາງ ເປັນບາງມື້ ບາງມື້ບໍ່ມີກໍຢູ່ຊື່ໆນີ້ແຫຼະເນາະ. ອໍ ມື້ນັ້ນກໍຖືວ່າຂາດລາຍໄດ້ໄປອີກມື້ໜຶ່ງ ເພື່ອຜັກຊິໃຫຍ່ ເພື່ອຊິໄດ້ຕັດອີກເນາະ. ຄັນຕັດມື້ເທື່ອໜຶ່ງນີ້ປະມານຈັກມື້ແລ້ວຈັ່ງຊິແລ້ວ? ຮອດບໍ່ເຄິ່ງເດືອນ? ບໍ່ຮອດບໍ່ເຄິ່ງເດືອນ? ເອົາຫຼາຍ ຊີວິດຄົນປູກຜັກພີ່ນ້ອງ. ນ້ຳນີ້ເພິ່ນກໍໃຊ້ນ້ຳໜອງເລີຍເນາະ. ໂອ້ ເອີ ໃສ່ນ້ຳຄຳໜ້ອຍ ແຕ່ເປັນນ້ຳໜອງນີ້ບໍ່ພໍກັນ ມັນຫຼາຍສວນເລີຍເດ້. ນີ້ແຫຼະພີ່ນ້ອງ ຊີວິດ ຄົນເຮັດສວນ. ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ທາງບ່າວຈ່ອຍກໍເລີຍມາຖ່າຍສາວຄຳມີພັກຖິ່ນໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ຊາວບ້ານເພິ່ນກໍເຮັດສວນເຮັດໄຮ່ເຮັດນາຄືກັນນັ້ນແຫຼະພີ່ນ້ອງ. ຖ່າຍລອບໆ ວິວທຳມະຊາດ. ໂອເຄ.